ຊື່ລາເນາະ ຊື່ລາ ສາວລາພີ່ນ້ອງ. ກົນມັນຍັງບໍ່? ຍັງ. ບັນຍາກາດພີ່ນ້ອງ ຢູ່ບ້ານໂພນເມືອງພີ່ນ້ອງ ບ້ານໂພນເມືອງ ເມືອງມະຫາໄຊເນາະພີ່ນ້ອງເນາະ ແຂວງຄຳມ່ວນນັ້ນເອງ. ພີ່ນ້ອງ ສະບາຍດີພີ່ນ້ອງ ມາພົບກັບບ່າວສຸກອີກ EP ໜຶ່ງພີ່ນ້ອງ. ຕອນນີ້ບ່າວສຸກຢູ່ບ້ານໂພນເມືອງພີ່ນ້ອງ ເມືອງມະຫາໄຊ ແຂວງຄຳມ່ວນ. ອັນນີ້ເປັນເຮືອນຂອງພີ່ນ້ອງອ້າຍຕຽງຄຳນັ້ນເອງ ມື້ຄືນເນາະ ເຮົາກໍມາພັກນຳເພິ່ນຢູ່ນີ້ພີ່ນ້ອງ ມາພັກນຳເພິ່ນຢູ່ນີ້ເນາະ ກໍຂອບໃຈເພິ່ນຫຼາຍໆ. ບັນຍາກາດໃນຊ່ວງເຊົ້າພີ່ນ້ອງ ດຽວບ່າວສຸກພາລອງເບິ່ງບໍລິເວນຂ້າງໆນີ້ເນາະ ກໍມີຫຼາຍຄົນ. ສະບາຍດີ ສະບາຍດີ ໄປພີ່ນ້ອງ. ໂອ້ ມີຜູ້ສາວອີກ ສະບາຍດີ ສະບາຍດີ. ກຳລັງຊິໄປໃສ? ກຳລັງຊິໄປໃສ? ໄປເຮັດເອກະສານບໍ? ເຮັດເອກະສານເນາະ. ອັນນີ້ກໍເປັນບ້ານໂພນເມືອງ ເຮັດເອກະສານຢູ່ຕົວເມືອງທ່າແຂກເນາະ. ໂດຍ ມາຫຼາຍຄົນບໍ່ລະ? ມາຫຼາຍຄົນຢູ່ ມາສີ່ຄົນເນາະ. ຊື່ແນວໃດເນາະ? ອີ່ຫຼ້າຊື່ແນວໃດ? ຊື່ລາເນາະ ຊື່ລາ ສາວລາພີ່ນ້ອງ. ໄປເຮັດເອກະສານ ເຮັດເອກະສານກ່ຽວກັບເຮັດພາສປອດແມ່ນຫຍັງນີ້ບໍ? ພາສປອດແມ່ນຫຍັງຕ່າງໆ ເພາະວ່າຢາກໄປເຮັດວຽກເນາະ ຢູ່ບ່ອນອື່ນເນາະ ຢູ່ໄທ ຢູ່ບ່ອນອື່ນນັ້ນເອງພີ່ນ້ອງ. ມາກັບໃຜມື້ນີ້? ພໍ່ກັບແມ່. ຢູ່ໃສພໍ່ແມ່? ຜູ້ໃດພໍ່? ຜູ້ເສື້ອສີແດງບໍ? ສີຄຣີມເນາະ. ອັນນັ້ນແມ່ບໍ? ສາວລາ. ອັນນີ້ຍັງມີຜູ້ໜຶ່ງນີ້ ຜູ້ໃດ ບໍ່ແມ່ນບໍ? ອ້າຍບໍ? ຜູ້ໜຶ່ງ ແຟນ ໝູ່ດຽວ. ພີ່ນ້ອງ ສາວລາ ສາວລາຢູ່ບ້ານໃດ ສາວລາ? ບ້ານໄຮ່. ບ້ານໄຮ່ ມັນຢູ່ທາງລຸ່ມນີ້ບໍ? ບ້ານໄຮ່ພີ່ນ້ອງ. ມື້ນີ້ສາວລາເນາະ ສາວລາກະມາຖ່າຍຢູ່ນີ້ເພື່ອວ່າກຽມໄປເຮັດເອກະສານພາສປອດນີ້ພີ່ນ້ອງ ມາກັບພໍ່ແມ່ເນາະ ແລ້ວກະນ້ອງບໍ? ແລ້ວກະນ້ອງຊາຍພີ່ນ້ອງ. ຄືຜູ້ກຽມເຮັດເອກະສານຢູ່ທ່າແຂກນັ້ນເອງ. ສາວລາສວຍເດີພີ່ນ້ອງ ສາວລານີ້ຜູ້ງາມເດີ. ປົກກະຕິເຮົາເຮັດຫຍັງຢູ່ບ້ານ ສາວລາ? ເຮັດສວນທຳມະດາເນາະ. ແລ້ວລະບໍ? ກົນມັນຍັງບໍ? ຍັງ. ເຮັດຫຼາຍບໍ? ມັນ ສວນມັນຕົ້ນນີ້ບໍ? ໄດ້ປູກຫຼາຍບໍ ສາວລາ ປີນີ້? ໄດ້ປູກມັນຕົ້ນຫຼາຍຢູ່ເນາະ. ໂດຍ ສາວລາແມ່ນລູກສາວກົກຫວາ? ມີອ້າຍນ້ອງຈັກຄົນ ສາວລາ? ມີຜູ້ດຽວ. ເອົ້າ ມີອັນກັບນ້ອງນີ້ຫວາ? ສະແດງວ່າສອງຄົນເນາະ. ໃຫ້ກັບນ້ອງນັ້ນເອງ. ບ້ານໄຮ່ເນາະ. ອໍ ໄປລອງລົດກາຍມາຂີ້ຝຸ່ນກຸບເລີຍ. ສະບາຍດີ ສະບາຍດີ. ພໍ່ກັບແມ່ຍັງໜຸ່ມໆຢູ່ເລີຍເນາະ ພໍ່ກັບແມ່. ເດີພີ່ນ້ອງແມ່. ດຽວຂໍອະນຸຍາດ ຂໍອະນຸຍາດກຽມໄປທ່າແຂກເນາະ ມື້ນີ້. ຢາກຄືຢູ່ໃດ໋ ຢາກຄືນ້ອງເນາະ. ຢາກຄື ອັນນັ້ນນ້ອງເນາະ. ໂດຍ ອັນນີ້ກໍຄືແມ່ນ້ອງລານນີ້ເນາະ ໃຫ້ກໍໄດ້ສອງຄົນເນາະ ເອື້ອຍເນາະ. ຕົວນີ້ກົກ ຜູ້ນີ້ຜູ້ກົກ ຜູ້ນ້ອຍ. ມື້ນີ້ຊິບໍ່ພາໄປ ຮະ? ພີ່ນ້ອງ ອັນນີ້ກໍຄືນ້ອງສາວລານອີກ ນ້ອງຊາຍ. ຈ໊ະເອ ເອົ້າ ເດີນທາງ ກຽມເດີນທາງເນາະ. ຜູ້ພໍ່ເພິ່ນຢູ່ພຸ້ນພີ່ນ້ອງ ຜູ້ພໍ່ ນີ້ຜູ້ໜຶ່ງນີ້. ສະບາຍດີ ສະບາຍດີ. ຕົກໃຈ ກຽມໄປທາງໃດ? ໄປທ່າແຂກຄືກັນບໍ? ເຂົາພາໄປ. ກະໄປເຮັດພາສປອດຄືກັນເນາະ ເຮັດເອກະສານເນາະ. ໂດຍ ພາສປອດ ເຂົາມາສົ່ງອ້າຍນ້ອງແຫຼະ. ແມ່ນ ເປັນຄຳ ກຳລັງໄລຟ໌ສົດຢູ່ພຸ້ນພີ່ນ້ອງ ກຳລັງໄລຟ໌ສົດຢູ່ພຸ້ນ. ສອງອ້າຍນ້ອງ. ສອງອ້າຍນ້ອງ ແກະເອົາເລີຍເນາະ. ບັນຍາກາດ ຂອງໜ້າ ຂອງໜ້າ ບັນຍາກາດຢູ່ວ່າບ້ານໂພນເມືອງນັ້ນເອງພີ່ນ້ອງ. ກຽມເນາະພີ່ນ້ອງ ຫຼາຍຄົນເພິ່ນກຽມຈະໄປຕົວເມືອງທ່າແຂກນັ້ນເອງພີ່ນ້ອງ. ຢູ່ນີ້ໄປທ່າແຂກກໍໄກຢູ່ເດ້ພີ່ນ້ອງ ຫຼາຍກິໂລເລີຍ. ເສັ້ນທາງກະແບບນີ້ພີ່ນ້ອງ ແຕ່ວ່າອອກໄປໜ້ອຍໜຶ່ງກໍຮອດທາງອັນປູຢາງແລ້ວພີ່ນ້ອງເນາະ. ອອກໄປໜ້ອຍໜຶ່ງ ບັນຍາກາດພີ່ນ້ອງດີ. ບ່າວສຸກນອນມື້ຄືນຢູ່ນີ້ເນາະ ພັກຢູ່ເຮືອນນັ້ນ ພີ່ນ້ອງ ອ້າຍແຕງຄຳນີ້ ອາກາດ ບໍ່ແມ່ນອາກາດ ບັນຍາກາດງຽບສະຫງົບ ງຽບສະຫງົບພີ່ນ້ອງ ແບບນອນມັນສະຫງົບດີພີ່ນ້ອງ ສະຫງົບດີ ສູບຜັກຫອມ ຜັກຫອມ ອັນນີ້ຜັກຫອມ ຖ້າວ່າລາວເນາະພີ່ນ້ອງເນາະ ລາວກໍເອີ້ນຜັກຫອມບົ່ວນັ້ນເອງ ບໍ່ຮູ້ວ່າໄທກໍເອີ້ນແນວໃດ. ອັນນີ້ກໍຄືຜັກຫອມລາບນັ້ນເອງພີ່ນ້ອງເນາະ ທາງລາວເອີ້ນຜັກຫອມລາບ ແຕ່ບໍ່ຮູ້ວ່າໄທນີ້ເອີ້ນແນວໃດ. ພີ່ນ້ອງເພິ່ນປູກຢູ່ນີ້ເລີຍ ໂອ້ ຄັກໆ ຢູ່ແຄມທາງເນາະພີ່ນ້ອງເນາະ ແຄມທາງ ຜັກຫອມບົ່ວ ອັນນີ້ຈະແມ່ນໝາກຖົ່ວພີ່ນ້ອງ. ໂອ້ ສາວໆ ກຳລັງໄປຮຽນ ສະບາຍດີ ກຳລັງຈະໄປໂຮງຮຽນນັ້ນເອງ. ບ່າວສຸກ ລັກລົດຢູ່ນີ້ ໄປ ວ້າວຫຍັງບໍ່ລັກລົດຜູ້ແຊງຜູ້ສາວນີ້. ແລ້ວແຕ່ງຄຳກຳລັງໄລຟ໌ສົດຢູ່ພີ່ນ້ອງ. ໂອ້ ອັນນີ້ກໍຕົ້ນກັນຖິນນັ້ນເອງພີ່ນ້ອງເນາະ ຕົ້ນກັນຖິນ ໝາກກັນຖິນນີ້ ທາງໄທກໍອາດຈະ ກໍເອີ້ນກັນຖິນຄືກັນເດີພີ່ນ້ອງເນາະ ໝາກກັນຖິນ. ໂອ້ ໄປພີ່ນ້ອງ ມາຫຼິ້ນກັບສາລາ. ໂອ້ ລັກສະຖານີສູງສູງ. ມື້ນີ້ກໍອາກາດດີພີ່ນ້ອງ ບໍ່ໜາວ ບໍ່ໜາວ ແລ້ວກໍບໍ່ລົມ ຟ້າບໍ່ລົມເນາະ. ໄດ້ສາລາຄືເກົ່າ. ສາລາໄປທ່າແຂກຫຼາຍເທື່ອແລ້ວບໍ່? ຍັງບໍ່ເຄີຍໄປເລີຍ. ຫາກໍໄປເທື່ອທຳອິດເນາະ. ໃຈນ້ອງສາລາ ຕື່ນເຕັ້ນບໍ່? ທຳມະດາເນາະ. ແລ້ວແມ່ນເອົາແນວນັ້ນແຫຼະ ຢູ່ບ້ານໃດກໍຢ່າໄປ. ບໍ່ສຸກໃດ. ເອົາ ຫາກໍເທື່ອທຳອິດເນາະ. ໂດຍ ໂດຍ ໂດຍ. ບັນຍາກາດດີດີ. ບັນຍາກາດ ອັນນີ້ກໍເຮືອນພີ່ນ້ອງເນາະ ພີ່ນ້ອງອ້າຍແຕງຄຳ ເພິ່ນເຮັດເອງນະພີ່ນ້ອງ ເຮືອນຫຼັງນີ້ ແບບສະໄຕໂມເດີນເນາະ ເສົາກໍໃຫຍ່ໆເລີຍ. ສາວລາວຄົນສວຍ ເພິ່ນກໍບໍ່ອາຍເດ້ພີ່ນ້ອງ. ລາງເດ້ນຳເຂົາລົງແລ່ພຸ້ນເດ້ ເຂົາກໍມາແລ້ວ ບໍ່ອາຍເນາະ ແຕ່ບໍ່ຮູ້ເຮັດຈັ່ງໃດ ບໍ່ຢູ່ບໍ່ຢູ່ລະມາ ວ່າຢອກ ວ່າຢອກ ວ່າຢອກ. ໂອ້ ວ່າບໍ່ອາຍ ບໍ່ອາຍເນາະ. ປົກກະຕິເຫັນ ບໍ່ສູ້ເຫັນແບບຍ່າງມາຫຼາຍຄົນໄດ້ ແລ່ນໜີເລີຍ ແຕ່ວ່າສາລາທຳມະດາເນາະ. ເລີຍ ແຕ່ວ່າລາວແບບເປັນກັນເອງ ເປັນກັນເອງເລີຍພີ່ນ້ອງ. ໄປໄກສຸດລະທາງໃດສາລາ? ທ່າແຂກ ບໍ່ທັນໄດ້ໄປຮອດທ່າແຂກເນາະ. ໄປໄກສຸດລະໄປຫຼິ້ນທາງໃດ? ບໍ່ໄດ້ໄປຫຼິ້ນໃສ. ຫຼັງຄັງ ບໍ່ໄດ້ໄປຫຼິ້ນໃສເລີຍ. ຫຼັງຄັງກໍບໍ່ໄດ້ໄປ. ພໍ່ແມ່ບໍ່ໃຫ້ໄປ. ພໍ່ແມ່ບໍ່ໃຫ້ໄປເນາະ ຍັງນ້ອຍເປັນຫ່ວງພີ່ນ້ອງ. ນາກາຍກໍບໍ່ທັນໄດ້ໄປ. ຢູ່ບ້ານ ຢູ່ແຖວບ້ານເຮົາ. ສົມມຸດຢູ່ບ້ານເພິ່ນເຮັດບຸນເຮັດຫຍັງລະ ແມ່ນບຸນຫຍັງແດ່ສາລາ? ບຸນບ້ານເຮົາ ລົງຢູ່ ປີໃໝ່ຫວາ? ຄືບ້ານເຮົາແບບສົງກອກສົງການ ໄດ້ໄປອັນສົງພະແມ່ນຫຍັງບໍ່? ສົງພະສົງຫຍັງບໍ່? ບໍ່ໄດ້ໄປເລີຍ. ບໍ່ຢາກໄປ. ບໍ່ຢາກໄປ. ໄດ້ບໍ່? ມັກຢູ່ບ້ານເນາະ. ມີລົດສຽບ. ແລ້ວຄືຊິໄປຫຼິ້ນໄກແທ້ບັດນີ້? ຄືຊິໄປເຮັດວຽກໄກແທ້? ຖ້າ ຢາກໄປບ່ອນໃໝ່ເນາະ. ໄປ. ຢາກໄປຢູ່ບ່ອນໃໝ່ເນາະ ແບບວ່າຢູ່ດົນແລ້ວ. ອີກແລ້ວ. ນີ້ ອາຍບໍ່? ອາຍ ອາຍສຸກບໍ່? ແມ່ນຊິໃຫ້ອັນ ບໍ່ອາຍຊ້ຳ ຈີບ ບໍ່ອາຍແລ້ວ ບໍ່ອາຍເນາະ. ລາວບໍ່ອາຍ ລາວລົມນຳເປັນກັນເອງ ລົມເກັ່ງເນາະ. ຍັງຊິສຳພາດອີກ ຫຼາຍເຍາະ. ບໍ່ໄດ້ຍຸໃຫ້ຈີບອີກບໍ່ບັດນີ້? ບໍ່ແມ່ນນະ. ໃຫ້ໃຫຍ່ກວ່ານີ້ກ່ອນ ອີກປະມານ 2 ປີເດີ ກິນນົມໃສ່ຫຼາຍໆ ບໍ່ຊັ້ນໃຫ້ອ້າຍສຸກລ້ຽງໄວ້ເລີຍເນາະ. ອ້າຍສຸກລ້ຽງ ຊື້ເຂົ້າຊື້ນ້ຳ ຊື້ເຂົ້າມາໃຫ້ແມ່ເພິ່ນໄວ້ຈັກສາມໂຕນ ພໍດີນີ້ໃຫຍ່ເລີຍນີ້ ແລ້ວກະຈັ່ງມາເອົາເມືອຫຼັກຊາວເລີຍ ລ້ຽງໄວ້ເລີຍ ນັ້ນລະ. ເກັ່ງໆໆ ລົມດີ ລົມດີ. ອີກ 2 ປີແຕ່ງເຮືອນສາວແລ້ວ ງາມເລີຍ ແຮງງາມເລີຍ. ໄປໄທມາເປັນສາວໄທບໍ ບັດນີ້ບໍ່ຈື່ບໍ? ຕອນນີ້ກໍງາມແລ້ວ ພໍດີກັບມາບໍ່ຈື່ເລີຍເນາະ ເປັນສາວໄທບັດນີ້. ຫຼາຍຢອກ ຫຼາຍຢອກ ຫຼາຍຢອກເພິ່ນພີ່ນ້ອງ. ສາລາຈັກປີແລ້ວ ສາລາປີນີ້ ອາຍຸຈັກປີແລ້ວ? 13 ຍັງສາວເນາະ ເປັນສາວນ້ອຍຢູ່ເນາະ. ອີກ 2-3 ປີກະເປັນສາວໃຫຍ່ແລ້ວພີ່ນ້ອງ. ສະອອນແຕ່ແບບ ສະອອນແຕ່ເພິ່ນແບບ ເພິ່ນແບບເພິ່ນລົມນຳເຮົາ ກະເປັນກັນເອງ ເປັນກັນເອງເລີຍ. ຢູ່ບ້ານມີຜູ້ບ່າວມາຈີບຢູ່ບໍ່? ມີຢູ່. ມີຢູ່. ຜູ້ບ່າວລາວ ຜູ້ບ່າວຫວຽດ? ມີຢູ່. ມີຢູ່. ມັກບໍ່ສາວລາວ? ເຮັດໄດ້ບໍ່ມັກ? ຍັງນ້ອຍຢູ່ເນາະ ຍັງບໍ່ທັນຖືກສະເປັກ. ໂດຍ ເພິ່ນກໍບໍ່ໄດ້ຕົວະເດ້ ເພິ່ນກໍວ່າຄວາມຈິງ. ຄືວ່າຢູ່ບ້ານເຮົາກໍຄືອັນແບບຫວຽດເພິ່ນມາຄ້າມາຂາຍຫຼາຍຢູ່ເນາະ. ບໍ່ມີຜູ້ບ່າວຫວຽດມາຈີບບໍ່? ຢູ່ໃນເຮືອນ. ຜູ້ບ່າວຢູ່ບ້ານເຮົາມາຈີບແລ້ວບໍ່ມັກ. ຜູ້ບ່າວໃຫຍ່ບໍ່ ຜູ້ບ່າວນ້ອຍບໍ່? ມີເບິດ. ມີເບິດ. ອັນຕອບຄວາມຈິງຢູ່ ແຕ່ຍັງບໍ່ທັນແມ່ນອັນຜູ້ຖືກໃຈເນາະ ບໍ່ທັນແມ່ນສະເປັກເນາະ. ຄືອ້າຍສຸກນີ້ເປັນຈັ່ງໃດ ຜ່ານຢູ່ບໍ່? ຄືອ້າຍສຸກນີ້ຍັງບໍ່ຜ່ານ. ເສັດນີ້ເນາະ ເສັດ. ອັນສະເປັກເຮົາເປັນແນວໃດ? ບໍ່ມີສະເປັກ. ແຕ່ວ່າໄດ້ເຫັນຜູ້ຖືກໃຈເນາະ. ເພິ່ນກໍຕອບຕາມຄວາມຈິງພີ່ນ້ອງ ເພິ່ນກໍບໍ່ໄດ້ຕົວະເນາະ. ຂະໜາດຍັງພີ່ນ້ອງ ຍັງບໍ່ເຫັນພີ່ນ້ອງ ຍັງບໍ່ເຫັນຄົນຖືກໃຈ. ນອກຈາກເຮັດສວນແລ້ວ ເຮັດນາກໍມີບໍ່? ເຮັດນາ ຍາມເຮັດນາກໍເຮັດນາເນາະ ຍາມເຮັດສວນເຮັດສວນ. ໄດ້ເຂົ້າຫຼາຍບໍ່ ສາລາ ແຕ່ລະປີປະມານຈັກເປົາ? ເອົາ ມີໝູ່ເອີ້ນອີກ. ໂອ້ ອັນນັ້ນໝູ່ບໍ່? ໝູ່ເພິ່ນໄປພຸ້ນ ເພິ່ນໄປໂຮງຮຽນພຸ້ນແຫຼະ. ໝູ່ດຽວ ໝູ່ດຽວກັນ ໄທບ້ານດຽວກັນເນາະ ໝູ່ດຽວກັນ. ບໍ່ມີໃຜອາຍ. ແບບເຫັນເຂົາຮ້ອງໃສ່ເລີຍພີ່ນ້ອງ ເຂົາເປັນກັນເອງນະພີ່ນ້ອງ ຢູ່ບ້ານນີ້ແຫຼະ ເປັນກັນເອງ ເປັນກັນເອງເລີຍ. ສາວລາກຽມແລ້ວ ກຽມໄປຕ່າງປະເທດແລ້ວ. ພີ່ນ້ອງ ໃຫ້ເພິ່ນສ່ວນຕົວນະພີ່ນ້ອງເນາະ ດຽວເຮົາໄປເລາະເບິ່ງສວນນີ້ກັນພີ່ນ້ອງ. ໂອ້ ຫຼັກສະຖານີພີ່ນ້ອງ ຫຼັກເສົາສັນຍານໂທລະສັບສູງໆ. ເດີພີ່ນ້ອງ ນີ້ຄືເຮືອນເນາະພີ່ນ້ອງເນາະ ເຮືອນທາງພີ່ນ້ອງ ຫຼືວ່າທາງລຸງໄອ້ຕຽງຄຳພີ່ນ້ອງນະ ເພິ່ນເຮັດ ເພິ່ນວ່າເຮັດເອງ. ໂອ້ ຄັກຂະໜາດເລີຍ ເຮືອນໃຫຍ່ໆ ປາ ມັນຄືເສົາໃຫຍ່ແທ້ລະນີ້ ເບິ່ງວ່າເສົາໃຫຍ່ສ່ຳໃດພີ່ນ້ອງ ເສົາເຮືອນພີ່ນ້ອງ ໃຫຍ່ເລີຍ. ຄືໜຶ່ງຫ້ອງ ສາມນະພີ່ນ້ອງເນາະ ສາມຫ້ອງ ສອງພີ່ນ້ອງ ສອງຫ້ອງກະສາມພີ່ນ້ອງ. ສາມຫ້ອງ ຫຼັງໃຫຍ່ໆເລີຍ. ເດີ ພີ່ນ້ອງ ບັນຍາກາດ ຢູ່ບ້ານໂພນເມືອງພີ່ນ້ອງ ເມືອງມະຫາໄຊພີ່ນ້ອງ ແຂວງຄຳມ່ວນເອງ. ບັນຍາກາດພີ່ນ້ອງ ພີ່ນ້ອງ ດຽວສຳລັບ EP ນີ້ກະບ່າວສຸກຂໍຈົບຄລິບກ່ອນພີ່ນ້ອງ. ຈັ່ງໃດກໍຝາກຕິດຕາມເນາະ ຄລິບຂອງບ່າວສຸກແດ່. ສະບາຍດີ.